ພີ່ນ້ອງ ອີພີນີ້ກໍ ປາດໂທ້ ເພິ່ນກຳລັງເສີມສວຍ. ລຸກນີ້ໃສ່ເສື້ອສີດຳນີ້ຄືບໍ່ງາມເນາະ. ຢ້ານວ່າຫາຂຶ້ນໄດ້ໃສ່ສີນີ້. ນີ້ພີ່ນ້ອງ ຮ້ານຄ້າເພິ່ນເດີພີ່ນ້ອງເດີ ຂາຍຂອງເພິ່ນ. ໂອ້ ຍັງເບິ່ງຫຸ່ນຢູ່ພີ່ນ້ອງເອີຍ. ຫຸ່ນນະມັນ ຫຸ່ນນະ ຖືວ່າໄປຫຼຸດນ້ຳໜັກລົງອີກ ລະງາມ. ໄປຫຼຸດນ້ຳໜັກ ຫຼຸດໜ້າທ້ອງລົງ ລະງາມເລີຍ. ຣີວິວຮ້ານໃຫ້ເອັຟຊີເພິ່ນເບິ່ງກ່ອນພີ່ນ້ອງ. ໃນຮ້ານຂາຍຂອງເພິ່ນ ໂອ້ ນ້ອຍລົງເລີຍເນາະ. ໂອ້ຍ ມີເບຍເລີຍເນາະ. ໃຜມາກິນເບຍນີ້? ຜູ້ບ່າວບໍ່? ຮະ? ເຂົາຊື້ມາກິນຢູ່. ອໍ ເຂົາຊື້ມາກິນຢູ່ເຮືອນ. ເວົ້າໃຫ້ແຈ້ງໆ ເວົ້າໃຫ້ດີໆໄດ໋. ຢ້ານວ່າຜູ້ບ່າວມານັ່ງກິນພຸ້ນນີ້. ມີເວລາກ່ອນ ກາງຄືນຊິລອງມາຈອບເບິ່ງກ່ອນ ແມ່ນແທ້ບໍ່? ຄືວ່າແຫຼະເນາະ ເຮົາເປັນແມ່ຄ້າເນາະ ເປັນແມ່ຄ້າ ເຮົາເປັນຄົນໂສດນີ້ ກໍມີຜູ້ມາກິນນຳແຫຼະເນາະ. ມັນແຄບແມ່ນບໍ່? ຮ້ານມັນແຄບ. ຄັນໄປເອົາຕູ້ແຊ່ໃສ່ນີ້ ຊິຢູ່ໃສຄົນນີ້? ບໍ່ມີໝ່ອງຢູ່ເລີຍ. ໄຟເຈົ້າກໍບໍ່ເຖິງອີກ ຕູ້ແຊ່ນີ້ ໄຟນ້ອຍໆ ສາຍໄຟນ້ອຍໆ ປັກໄຟກໍບາງເທື່ອຖືກຂອງບໍ່ດີນີ້ກໍບໍ່ແພ້ມັນອີກ ບໍ່ໄຫວມັນອີກ. ຫ້ອງຮ້ານລາວນີ້ປະມານ 3 ແມັດ 5 ຄູນ 2 ແມັດ 5 ປະມານນັ້ນແຫຼະພີ່ນ້ອງ. ຍັງບໍ່ໄດ້ຮອດ 4 ແມັດຊ້ຳ ຕາມບ່າວຈອຍຄິດເບິ່ງ ບໍ່ຊັ້ນກໍ 4 ແມັດ 3 ຄູນ 4 ບໍ່ເທົ່ານັ້ນດອກພີ່ນ້ອງ. ພໍດີນອນຜູ້ດຽວເນາະ. ໂອ້ ສະອອນແຕ່ຫຸ່ນນີ້ແຫຼະ ຫຼຸດອີກໜ້ອຍໜຶ່ງແລ້ວມັນຈາບເລີຍ. ໄປຫຼຸດໜ້າທ້ອງລົງລະງາມເລີຍ ຜູ້ບ່າວຕິດຕຶມ. ອັນນີ້ໜ້າທ້ອງຍັງຫຼາຍຢູ່ເດີ. ຄັນອັນນັ້ນລະ ມັນນັ້ນເລີຍ. ໄປ ອອກໄປນອກ ໄປ ມັນບໍ່ມີໝ່ອງນັ່ງພີ່ນ້ອງເອີຍ. ມອດພັດລົມນະ. ທາງພຸ້ນບໍ່ແມ່ນເພິ່ນເຮັດນັ້ນໃໝ່ບໍ່? ຢູ່ໜ້າຮ້ານນີ້ກໍໄດ້ເດ້ນ້ອງເວຍ ເພາະບໍ່ມີໝ່ອງນັ່ງຫັ້ນແຫຼະເນາະ. ປອຍລອຍຄັກແທ້ພີ່ນ້ອງ ບໍ່ມີບ່ອນຕິເລີຍເນາະ ຕິໜ້ອຍໜຶ່ງ. ວ່າຊິບໍ່ມີບ່ອນຕິກໍຕິ ວ່າຫຍອກ ວ່າຫຍອກນ້ອງເພິ່ນພີ່ນ້ອງ. ທາງພຸ້ນຄືອັນເຂົາເຮັດເຮືອນບໍ່? ເຮືອນຜູ້ໃດກໍທາງຫຼັງນີ້? ບ້ານຜູ້ໃດ? ເຮືອນໃຜ? ເຮືອນແມ່. ເຮືອນແມ່ ແລ້ວເຈົ້າບໍ່ໄດ້ຂຶ້ນໄປຢູ່ນຳບໍ່? ມີແຕ່ເພິ່ນບໍ່? ໂອ້ ພຸ້ນພີ່ນ້ອງດ້ານຫຼັງກຳລັງ ອໍ ມີແຕ່ແມ່. ເຈົ້ານີ້ມັນຢູ່ແຍກຕ່າງຫາກກັນເນາະ ຢູ່ແຍກ ແຕ່ວ່າກິນເຂົ້ານຳກັນໃນເຮືອນ. ໄປນັ່ງ ຢືນຢູ່ນີ້ເລືອດລົງແຂ້ງລົງຂາເດ້ ເປັນລົມເປັນແລ້ງຢູ່ ພໍແຮງແລ້ວລຳບາກໃຈແລ້ວ. ປາດໂທ້ ແຈ່ມຂະໜາດພີ່ນ້ອງເອີຍ. ບໍ່ມີໝ່ອງຕິເລີຍເນາະ ພໍດີກອດອຸ່ນ ວ່າຊັ້ນຊະ ຂາວໆ ອວບໆ ໜ້ອຍໜຶ່ງພີ່ນ້ອງເອີຍ ເວົ້າຕ່າງຊະດອກ. ພໍແຮງເລີຍ ເອັຟຊີເບິ່ງນີ້ເນາະ ໂອ້ ສົນໃຈນ້ອງວຽງເດ້. ສ່ວນຫຼາຍເພິ່ນຢາກໄດ້ແຕ່ລາຍພຸ້ນແຫຼະ ລາຍທັກມາ. ແຈກຢູ່ບໍ່ເຟສລາຍນະ? ແຈກໃຫ້ FC ຢູ່ບໍ່? ແຈກບໍ່ວະ? ແຈກໃຫ້ຜູ້ບ່າວຫັ້ນນະ? ແຈກ. ແຈກເນາະ. ເວົ້າດີໆເດີ. ແຈກບໍ່? ແຈກເນາະ. ແຈກແຕ່ເຟສນັ້ນບໍ່? ກໍຫຼິ້ນແຕ່ເຟສ. ໃຈບໍ່ໄດ້ແຈກບໍ່? ໃຈກໍແຈກຢູ່ບໍ່? ແຈກໝົດ. ເອົາໄວ້ຊູມເຂົາກໍໄດ້. ຢູ່ນີ້ມັນຈັ່ງເຫັນໝົດຢູ່. ບໍ່ ອ້າຍເປີດເລ່ນວາຍແລ້ວຫຍັບເຂົ້າ ຢ່າຕົກໃຈ. ໂອ້ຍ ອ້າຍຈ້ອຍກໍຄືຄົນຄືກັນຫັ້ນແຫຼະ ມີຊີວິດ ມີຈິດໃຈ ມີຄວາມຄິດທັງເບິດ. ບໍ່ແມ່ນພະ ບໍ່ແມ່ນຫຍັງດອກ. ເຫັນຜູ້ສາວງາມກໍຢາກເຂົ້າຢູ່ໃກ້ໆແບບນີ້ແຫຼະ. ມື້ນີ້ເມຍບໍ່ໄດ້ມານຳເດີ ສະບາຍຖ່າຍຄລິບເນາະ. ຄັນເມຍມານຳລະຢ້ານແດ່ ເກງໃຈລາວ. ວ່າຢອກນ້ອງວຽງ. ໂອ້ ບໍ່ໄດ້ຫຍັງດອກ ອ້າຍຖ່າຍຫຼາຍໆຄົນມາແລ້ວ ຜູ້ງາມຫຼາຍກວ່ານີ້ຫັ້ນກໍມີ. ເປັນໃດຜູ້ບ່າວຜູ້ແພ້ວ ພໍຊິມີເຂົ້າມາຢູ່ບໍ່? ມັກແບບໃດແບບນີ້ ຫຼືວ່າກະວ່າຊິຄຸຍໄດ້ຊ່ວງນີ້ ເອົາຜູ້ບ່າວ FC ໄປຄຸຍຫັ້ນນະ. ຄຸຍໄດ້ໝົດ. ໄດ້ເບິດ. ຄັນເຂົາແພງເຮົາ. ຄັນເຂົາແພງເຮົາເນາະ ຄັນເຂົາເປເຮົາຊະ ເວົ້າຕົງໆຊະໄປ ຄັນເຂົາເປເຮົາ. ຄຸຍໝູ່ບໍ່ເປຄືເກົ່າແຫຼະເນາະ ເປແລ້ວ. ຊຸມື້ນີ້ຕ້ອງເປເດ້ ບໍ່ຖ້າແຕ່ຜູ້ນັ້ນຜູ້ນີ້. ບ່າວຈ້ອຍເອງກໍຍັງເປເມຍໂຕເອງນີ້ ເປໄດ໋. ພະຍາຍາມຫານັ້ນຫານີ້ຊື້ມາໃຫ້ລາວ ມັນຕ້ອງເປ ພີ່ນ້ອງເອີຍ ເນາະ. ກໍຕ້ອງເປຫັ້ນແຫຼະ. ສົມມຸດວ່າຢາກໄດ້ຫັ້ນນີ້ ໂອ້ຍ ອ້າຍບໍ່ມີເງິນເດ້ນ້ອງ ໂອ້ຍ ແລ້ວຊາດແລ້ວ ບັດນີ້ບໍ່ໄດ້ກິນລະ. ເພາະວ່າຊຸມື້ນີ້ມັນຍຸກມັນຕ້ອງໃຊ້ເງິນໃຊ້ຄຳເດ້ ໄປຕະຫຼາດກໍໃຊ້ເງິນ ໄປຫັ້ນມານີ້ກໍຕ້ອງໄດ້ໃຊ້ເງິນ ເຕີມນ້ຳໝອກເຕີມນ້ຳມັນເນາະ. ນ້ອງວຽງວ່າຄຸຍໄດ້ລົມໄດ້ ເພິ່ນວ່າ ຂໍໃຫ້ແຕ່ເປເຮົາແດ່ເນາະ ບໍ່ເປຫຼາຍກໍເປແດ່ ຊັບພອດແດ່ວ່າຊັ້ນຊະເນາະ. ເດືອນໜຶ່ງເທົ່ານັ້ນເທົ່ານີ້ ພໍໄດ້ເງິນຊື້ຂອງຢູ່ຂອງກິນ ພີ່ນ້ອງເອີຍ. ສົມມຸດມາແຕ່ເສຍຫຍ້າໄຮ່ເມື່ອຍໆ ກິນອັນຈ້ຳແຈ່ວເນາະ ບໍ່ໄຫວເດ້ເນາະ. ບັດຜູ້ບ່າວບໍ່ໂທມາລົມກູຄືນກູຄືນຢູ່ ກໍບໍ່ເອົາເດ້ເນາະ ນ້ອງວຽງເນາະ ແບບນັ້ນເນາະ. ຖ້າອ້າຍອັນເຮັດຫຍັງກໍ ເງິນອ້າຍເຮັດນັ້ນເຮັດນີ້ກ່ອນວ່າ ຫຸ້ນອ້າຍອອກກ່ອນວ່າ ພໍແຮງແລ້ວພີ່ນ້ອງເອີຍ ບໍ່ໄດ້ ບໍ່ລອດແລ້ວວ່າ. ນ້ອງວຽງເພິ່ນວ່າ ເປເຮົາແດ່ໜ້ອຍໜຶ່ງ ບໍ່ວ່າເປຫຼາຍ ບໍ່ແມ່ນດອກວ່າເປລົດຍົນເນາະ ເປບ້ານຫຼັງໃຫຍ່ໆ ບໍ່ແມ່ນດອກພີ່ນ້ອງ ກໍເປສ່ຳທີ່ເຮົາ ກຳລັງເຮົາເຮັດໄດ້ຫັ້ນລະພີ່ນ້ອງ. ແຕ່ວ່ານ້ອງວຽງເພິ່ນຊ່ວງນີ້ເພິ່ນຢາກໄດ້ໄຟກັບຕູ້ແຊ່ພີ່ນ້ອງ ໄຟຟ້າກັບຕູ້ແຊ່ເດີ. ເພິ່ນຍັງ ຖ້າວ່າມີ FC ຜູ້ໃດຢາກຊ່ອຍນ້ອງເພິ່ນກະຊ່ອຍເພິ່ນຕິດຕໍ່ເຂົ້າມາໄດ້ພີ່ນ້ອງເນາະ ເພາະວ່າໄຟຟ້ານີ້ລະສຳຄັນກວ່າໝູ່. ນະ ປັດຈຸບັນນີ້ຍັງໃຊ້ຂອງໄຟເຮືອນອື່ນໝົດພີ່ນ້ອງ ເຮືອນຂ້າງໆເພິ່ນຍັງຕໍ່ຂອງເຂົາເດ້. ຕູ້ແຊ່ນີ້ຍັງທີຫຼັງ ໄດ້ໄຟຟ້ານີ້ສະບາຍ ໃຊ້ໄຟເຮົາບໍ່ໄດ້ເສຍຂອງໝູ່ ແລ້ວກໍບໍ່ໄດ້ ເອີ້ນວ່າຫຍັງວະ ບໍ່ໄດ້ອາໄສໝູ່ເນາະ ບໍ່ໄດ້ຝາກນຳໝູ່ ບໍ່ໄດ້ເປັນແຫຼ່ງໝູ່ ຄັນວ່ານັ້ນກໍ ນ້ອງວຽງເນາະ ຮອດລູກຮອດຫຼານລາວພຸ້ນແຫຼະ ຄັນໄດ້ໃຊ້ໄຟຟ້າ ໄດ້ເຂົ້າເທື່ອໜຶ່ງກໍໝົດເສັ້ນເລີຍລະພີ່ນ້ອງເອີຍ. ຢ່າງກະໄດ້ບຸນພ້ອມ ຊ່ອຍຜູ້ສາວພ້ອມ ໄດ້ບຸນພ້ອມເນາະ ແນວນັ້ນບໍ່ນ້ອງວຽງ? ແນວນັ້ນບໍ່ວະ? ເຈົ້າຟັງວ່າໃຈລອຍໄປທາງໃດບຸນີ້? ຫິວເຂົ້າ ຫິວເຂົ້າແລ້ວ ເອົາ ອົດເອົາຊະ ອີກ 2 ນາທີ. ໂອ້ຍ ພີ່ນ້ອງ ຫິວເຂົ້າແລ້ວເພິ່ນວ່າ. ບ່າວຈ້ອຍນີ້ກໍຫິວກັນແຫຼະ ຊິເມືອກິນເຂົ້າແລ້ວຈັ່ງນັ້ນ ເພາະວ່າແລ້ວວຽກຍັງບໍ່ໄດ້ກິນເຂົ້າ ກາຍມາຕອນນີ້ເລີຍ ຊິມາຫາກິນເຂົ້າກິນນ້ຳຕອນແລງພຸ້ນລະ. ກະຈາກບ້ານນ້ອງວຽງກໍປະມານ 10 ປາຍກວ່າກິໂລພີ່ນ້ອງເອີຍ ຈາກບ່າວຈ້ອຍໄປນີ້ 10 ປາຍກວ່າ ແມ່ນລະ ປະມານ 10 ກວ່າໆ ກໍປະມານໜຶ່ງພີ່ນ້ອງ. ຊຸມື້ນີ້ບໍ່ໄດ້ເອົາເຄື່ອງເອົາຂອງຫຍັງໄປຂາຍລົງຕະຫຼາດເລີຍບໍ່? ໂອ້ ມີແຕ່ໄປຂາຍເຄື່ອງຢູ່ຮ້ານ ແລ້ວກໍໄປເສຍຫຍ້າມັນເນາະ. ຄືເກົ່າເດີພີ່ນ້ອງເດີ ທ່ານໃດອັນຢາກຊ່ວຍນ້ອງເພິ່ນກໍຕິດຕໍ່ເຂົ້າມາໄດ້ພີ່ນ້ອງ. ມີແຕ່ເຟສເດີນ້ອງວຽງນີ້ ດຽວເຮົາຫາເຟສໃຫ້ ເພາະວ່າບໍ່ໄດ້ຕິດຕໍ່ກັນດົນ ກໍຫາເຟສເພິ່ນບໍ່ເຫັນ ບໍ່ຈື່ຮອດຊື່ພຸ້ນນະ ຕ້ອງໄປເບິ່ງພຸ້ນ. ໂອ້ ຈັ່ງເຫັນພີ່ນ້ອງ. ລາຍບໍ່ມີເນາະ ບໍ່ມີເນາະລາຍເນາະ. ຕັ້ງບໍ່ເປັນ. ຕັ້ງບໍ່ເປັນ. ຢູ່ບ້ານນ້ອງນີ້ກໍສັນຍານບໍ່ມີ. ຊຸມເຈົ້າໄປຫຼິ້ນຢູ່ໃສສັນຍານໂທລະສັບນະ? ຢູ່ທາງພຸ້ນ. ໂອ້ ສະມາກັນດານເດີເນາະ ສັນຍານໂທລະສັບກໍບໍ່ມີ. ເຂົ້າມາແຕ່ບ້ານ ແຕ່ທາງດຳເຂົ້າມາບ້ານນ້ອງເພິ່ນກໍປະມານ 2 ຫຼັກພີ່ນ້ອງ. ຊ່ວງນີ້ແມ່ນຂີ້ຕົມແມ່ນເນາະ ເລີ່ມແລ້ວພີ່ນ້ອງເອີຍ ທາງຍາກແລ້ວໃດ໋. ລົດເກັງເຂົ້າມາບໍ່ໄດ້ເດ້ ລົດເກັງນີ້ ໄດ້ແຕ່ກະບະເຂົ້າມາ. ພາພີ່ນ້ອງມາຢ້ຽມມາຫານ້ອງວຽງພີ່ນ້ອງ ພໍໄດ້ຄິດຮອດຄິດເຖິງ ພໍໄດ້ເບິ່ງເພິ່ນເນາະ. ນ້ອງເພິ່ນກະປັດຈຸບັນນີ້ສະຖານະເປັນໃດເກາະ? ໂສດ. ຮະ? ໂສດ. ເວົ້າດັງໆໜ່ອຍກວ່າເນາະ. ໂສດ. ອໍ ໂສດ. ຕ້ອງການແຟນຢູ່ບໍ່? ຕ້ອງການ. ຮະ? ຕ້ອງການ. ໂອ້ ຕ້ອງການ. ຕ້ອງການຄົນເປ ມາວັນນີ້ໂລດ. ຢາກໄດ້ຄົນເປເນາະ. ເອົາ FC ທີ່ຮັບຊົມຢູ່ກະພິຈາລະນາເອົາເອງພີ່ນ້ອງ. ສົນໃຈກໍວ່າກັນໄປ ບໍ່ສົນໃຈແລ້ວກໍແລ້ວແຕ່ເນາະ. ຜູ້ໃດເປີດໄຟກໍຄືເວົ້າຫັ້ນແຫຼະ ຜູ້ໃດຢາກລອງຮູ້ຈັກກັນກໍບໍ່ເສຍຫາຍພີ່ນ້ອງ. ທີ່ຈິງນ້ອງເພິ່ນໜ້າຮັກເດ້ ສູ້ຊີວິດ ເປັນຜູ້ຍິງແກ່ງຜູ້ໜຶ່ງແຫຼະພີ່ນ້ອງ. ສຳລັບບ່າວຈອຍທີ່ໄດ້ຮູ້ຈັກກັບລາວປະມານໜຶ່ງພີ່ນ້ອງ. ໂອ້ ຫຼາຍປີໄດ້ຮູ້ຈັກນ້ອງວຽງນີ້ ປະມານ 3 ປີແລ້ວມັ້ງເນາະ. ຕັ້ງແຕ່ລາວຍັງຈ່ອຍໆຜອມໆຢູ່ ຈົນຊຸມື້ນີ້ຈົນງາມຂຶ້ນ ອວບໆແລ້ວດຽວນີ້. ແຕ່ກ່ອນເຫຼືອງໆຜອມໆ ດຽວນີ້ ໂອ້ ສວຍຂຶ້ນ ເປັນຄົນລະຄົນແລ້ວນະພີ່ນ້ອງ. ຜູ້ນັ້ນນະໄດ້ບໍ່ເຫັນແລ້ວພີ່ນ້ອງ ນ້ອງວຽງພຸ້ນ ເພາະວ່າຕອນນັ້ນລູກຍັງນ້ອຍ ດຽວນີ້ລູກກໍໃຫຍ່ແລ້ວພີ່ນ້ອງ. ນ້ອງເພິ່ນກໍມີເວລາດູແລຕົວເອງວ່າຊັ້ນຊະເນາະ ບໍ່ໄດ້ຄືຊ່ວງແຕ່ກ່ອນ ເພາະວ່າລູກນ້ອຍເດ້ ກາງຄ່ຳກາງຄືນບໍ່ໄດ້ຫຼັບບໍ່ໄດ້ນອນເດ້ພີ່ນ້ອງ. ປະມານນີ້ແຫຼະພີ່ນ້ອງເອີຍ ຢູ່ກັບນ້ອງວຽງປະມານນີ້ແຫຼະ. ພຸ້ນແຫຼະ ຈັກມື້ໃດຊິໄດ້ເຂົ້າມາອີກພີ່ນ້ອງ. ຄັນມີເວລາ ຫຼືວ່າມີສະພານບຸນພຸ້ນແຫຼະ ຈະໄດ້ເຂົ້າມາຫານ້ອງເພິ່ນ. ຄັນບໍ່ມີກໍຖືວ່າເຮົາກໍແລ່ນໄປທາງອື່ນອີກ ໄປຖ່າຍທຳຄົນອື່ນພີ່ນ້ອງເນາະ. ເອົ້າ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ເວົ້າມາດົນເຕີບແລ້ວພີ່ນ້ອງເອີຍ. ຄລິບວິດີໂອນີ້ເຮົາກໍຂໍຈົບໄວ້ສ່ຳນີ້ກ່ອນ. ຝາກກົດໄລກົດແຊເດີ. ທ່ານໃດຢາກຊ່ວຍເຫຼືອນ້ອງເພິ່ນກໍຕິດຕໍ່ ຫຼືຢາກສະໜັບສະໜູນ ຫຼືຢາກໃຫ້ກຳລັງໃຈນ້ອງເພິ່ນກໍຕິດຕໍ່ເຂົ້າມາເດີພີ່ນ້ອງເດີ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ ບາຍບາຍ. ສະບາຍດີ.